ນ້ຳບໍ່ປາ ພີ່ນ້ອງເອີຍ. ລະວັງເດີຫຳເດີ. ໂອ້ຍເນາະ ເກືອບແລ້ວ ເກືອບແລ້ວ ລູກສາວເທືອງ. ເກືອບໄປແລ້ວພີ່ນ້ອງເອີຍເນາະ. ໂອ້ຍ ເກືອບເກີດເຫດບໍ່ຄາດຄິດ. ສະບາຍດີວ່າຊັ້ນ ເພາະວ່າມັນຈັ່ງອັນນັ້ນແລ້ວ ຈະບໍ່ມີນ້ຳວ່າຊັ້ນ. ແມ່ນເນາະ ເອົາໄປທຳມະຊາດນຳເນາະ. ແມ່ນ ມັນກໍມັນພ້ອມໄດ໋. ເອົາ ສະບາຍດີອີກເທື່ອໜຶ່ງເດີນ້ອງແຕ. ສະບາຍດີ. ມາທາງໃດອັນນີ້? ມາທາງຫຼັງ. ຫາແນວມາຄ້ຳໄວ້ມັນຈັ່ງບໍ່ນັ້ນ. ອ້າວ ແຫ້ງລອຍມາ ຍາວ ຍາວບໍ່ເຕີບເດີ. ໂອ້ ນ້ຳຖັງເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຕຳມາພີ່ນ້ອງເນາະ ໜຸ່ມໂອໄປແກ່ນ້ຳມາໃຫ້ທາງນ້ອງແຕ ພີ່ນ້ອງເອີຍເນາະ. ນ້ຳບໍ່ປາ ພີ່ນ້ອງເອີຍ. ລະວັງເດີຫຳເດີ. ໂອ້ຍເນາະ ເກືອບແລ້ວ ເກືອບແລ້ວ ລູກສາວເທືອງ. ເກືອບໄປແລ້ວພີ່ນ້ອງເອີຍເນາະ. ໂອ້ຍ ເກືອບເກີດເຫດບໍ່ຄາດຄິດ. ນ້ອງບອຍມາ ນ້ອງແຕ ມາຂົນນ້ຳ. ແຕ່ວ່າມີສາຍດູດບໍ່? ໂອ້ ເຮົາແກ້ເສື້ອເລີຍບາດນີ້ພີ່ນ້ອງເອີຍ. ສະບາຍດີວ່າຊັ້ນ. ໄປ ມາເບິ່ງນ້ອງໂອພີ່ນ້ອງເອີຍເນາະ. ສະບາຍດີ ສະບາຍດີນ້ອງໂອ. ອໍ ໂຕ ມາເລີຍ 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 ຊົນແລ້ວ ອ້າຍຊິບອກດອກ. ໄປ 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 ເຂົ້າໄປໃນແລ້ວບໍ່? ອໍ ໂຕ ໂອ້ ເອີ ເອົານີ້ບໍ່ນີ້ ໃສ່ນີ້ ມີຢູ່ບໍ່? ໂຕ ຈັ່ງພໍອັນ ໂອ້ຍ ຈັ່ງພໍມັນຈັ່ງອັນນັ້ນແລ້ວ ຈະບໍ່ມີນ້ຳວ່າຊັ້ນ. ແມ່ນເນາະ ເອົາໄປທຳມະຊາດນຳເນາະ. ແມ່ນ ມັນກໍມັນພ້ອມໄດ໋. ເອົາ ສະບາຍດີອີກເທື່ອໜຶ່ງເດີນ້ອງແຕ. ສະບາຍດີ. ມາທາງໃດອັນນີ້? ມາທາງຫຼັງ. ມາທາງໜ້າບໍ່? ບໍ່ ມາທາງຫຼັງ. ມາຖ່າຍມຸມນີ້ ຊິເອົານ້ຳເຂົ້າບໍ່ປານ້ອງບອຍ. ກໍຊ່ຳນີ້ແລ້ວ ຫ້າຫຸ່ມ. ບໍ່ແມ່ນນະ. ອັນນີ້ເອົາມາແຕ່ໃສນ້ຳນີ້ນ້ອງໂອ? ໂອ້ຍ ແກ່ຂະໜາດນີ້ກໍ ໂອ້ຍ ຢາງລ້ອແຕກເລີຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຊິໃສ່ນ້ຳບໍ່ປານ້ອງແຕ ພີ່ນ້ອງເອີຍ. ພໍດີບໍ່? ໄດ້ບໍ່? ຈັບໄວ້ ຈັບໄວ້. ວ້າ ໂຕ ພີ່ນ້ອງເອີຍ ໂອ້ ບໍ່ຕ້ອງເປີດແຮງ. ໂອ້ ພີ່ນ້ອງເອີຍເນາະ ມາແລ້ວ ເຕັມບໍ່ນີ້? ຫາແນວມາຄ້ຳໄວ້ກວ່າ. ເອົາຖັງນະ ເອົາຖັງນະມາຫ້ອງ ແລ້ວກໍບລັອກໄວ້ດ້ວຍນະ ມາຫ້ອງ. ຫາແນວມາຄ້ຳໄວ້ມັນຈັ່ງບໍ່ນັ້ນ. ອ້າວ ແຫ້ງລອຍມາ ຍາວ ເຍົາບໍ່ຕື່ນດອກ. ໂອ້ ນ້ຳຖັງເນາະ. ບໍ່ ປາດຸກນີ້ມັກຄືຫຍັງ ນ້ຳໄຫຼລົງມານີ້ ເພິ່ນມັກມາໝຸ່ນໃສ່ເອົາໄດ໋ເພິ່ນ. ພີ່ນ້ອງເອີຍເນາະ ໂອ້ ວ້າໂທ້ ນີ້ກໍເປັນລູກສາວຊຽງ ພີ່ນ້ອງເອີຍ. ເອົາມາແຕ່ເຮືອນໃຜ? ໂອ້ ນຳບ່າວໝານບໍ່? ພີ່ນ້ອງເນາະ ປາເພິ່ນກໍຊິຈັບ ຊິຈັບຢູ່. ຄຸຍເທົ່າໃດນີ້ນ້ອງ? ຖັງ ແມ່ນ ຄູ່ລະແສນ. ອໍ ມັນກໍດີເຕີບໄດ໋ ເອົານ້ຳໄປອ່າງເດ້ ໃຊ້ເວລາແດ່ເນາະ. ນີ້ນ້ອງໂອໃສ່ເສື້ອໜັງເລີຍບໍ່ນີ້? ຕົວມັນກໍຄືເນາະ ແລກແລ້ວ. ຍາກເວົ້າຢູ່ນະ ຄົນນີ້ນະ ມັນກໍໄປຈະໃຫ້ເລີຍກໍເອົາໃຫ້ເລີຍ. ເຕັມບໍ່? ບົດພຸ້ຍນີ້ເຕັມບໍ່? ບໍ່ເຕັມບໍ່? ອໍ ປາເພິ່ນຕື່ນນ້ຳໃໝ່ເນາະ ເພິ່ນຕື່ນນ້ຳໃໝ່ພີ່ນ້ອງເອີຍ. ບໍ່ຕ້ອງ ບໍ່ຕ້ອງນັ້ນກໍໄດ້ ແຕ່ປ່ອຍຫຼາຍໂລດ ປ່ອຍຫຼາຍໂລດ ອັນດຽວ ນັ້ນແຫຼະ ປາກໍຊິເຫງົາ ເຫງົາດອກ ເຫງົາມັນຊິປູ ໂອ້ຍ ມັນແລ່ນໃສ່ຫົວປາທີ່ເນາະ. ແກ່ເປັນປຸຍ ແກ່ເປັນປຸຍແບບມັນຊວດອອກ ອັນນີ້ກໍໄດ້ດູ ມັນຍັງວ່າມີແນວປິດເນາະ ແຕ່ມັນບໍ່ໄດ້ເຫ່ຍ ບໍ່ໄດ້ເລືອດ ໄດ້ເຫ່ຍ ອັນນັ້ນມັນລົດຊິກ ຍັງວ່າມັນເຫ່ຍເນາະ. ນີ້ທາງພີ່ນ້ອງເນາະ ທາງນ້ອງໂອເພິ່ນກໍມາຊ່ອຍນ້ອງພີ່ນ້ອງເນາະ ມີປາ ນ້ຳເຄຍນ້ຳປາມາໃຫ້ນ້ອງພີ່ນ້ອງເອີຍ. ກໍໄວຢູ່ເດ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເອົາອີກບໍ່? ຮະ? ພີ່ນ້ອງ ປາ ອໍ ຕະ ຫົວຊຸມສຸລາບຢູ່ເນາະ. ເພິ່ນຕື່ນນ້ຳໃໝ່ພີ່ນ້ອງເອີຍ ພໍດີຊ່ຳນິ້ວຊີ້ເນາະ ນິ້ວໂປ້ເນາະ. ມັນໂຕກັນຊ່ຳກົ້ນຕີນແລ້ວ. ໃຫຍ່ແລ້ວບໍ່? ຕະກີ້ມານ້ອຍເຕີບບໍ່? ຊ່ຳນີ້ກ້ອຍ. ໂອ້ ມັນມີໂຕນ້ອຍໂຕໃຫຍ່ນະ ມັນໂດດ ມັນຕື່ນນະ. ໂອເຄນັ້ນຄັບ ທຸລະກິດປາດຸກພີ່ນ້ອງ. ຕາຍກໍຫຼາຍໂຕແລ້ວເດ້. ຕາຍນະ. ມັນ 10 ປາຍໂຕທີ່ບອກ. ຖ້າໃຄຢູ່ດອກ ວັນນີ້ເຮົາປ່ຽນນ້ຳໃໝ່ແລ້ວ ຊິບໍ່ນັ້ນນະບອກມັນ ເພາະວ່ານ້ຳໃໝ່ແລ້ວຊິບໍ່ນັ້ນປານໃດພີ່ນ້ອງເອີຍ ເພາະວ່ານີ້ນ້ຳມັນບໍ່ເນົ່າພີ່ນ້ອງເອີຍເນາະ ມັນກໍຊິບໍ່ສູນເສຍຫຼາຍປານໃດພີ່ນ້ອງເອີຍເນາະ. ຖືວ່າເບິດໄວເດ້ພີ່ນ້ອງ ນ້ຳກັນນະເນາະ. ຖືວ່າໄດ້ເຄິ່ງໜຶ່ງນະ ອີກປະມານສອງພູຍ ອີກສອງພູຍນີ້ມັນເກືອບເຕັມພຸ້ນແຫຼະພີ່ນ້ອງເນາະ. ກະແຕ ຄືສຽງລົດບໍ່? ບ່າວບອດເມືອແລ້ວບໍ່? ເປັນລອຍຢູ່ເທິງ ນີ້ ນ້ຳເລີ່ມເບິດລະ. ວ່າກັບລາວ ໂອ້ຍ ມັນຈະຢືມລົດ ມັນບໍ່ແຊ່ນ້ຳໃຫ້ເດ້ ແຊ່ນ້ຳ. ເບິດແລ້ວບັດນີ້ເນາະ. ເຄາະມາໃຫ້ມັນເບິດໄດ້ ເຮົາຊື້ແພງເນາະ ວ່າຊັ້ນເນາະ. ເຄາະແລ້ວເນາະ ເຄາະແລ້ວຊື້ແພງເດ້. ຄຸຍມານຳບັດນີ້ ພໍແລ້ວໂອ້ຍ. ບໍ່ເປັນຫຍັງດອກ ຄຸຍກະຖັງ. ເອົາມັນເບິດ ເອົາມັນເບິດ ໃຫ້ມັນເຫຼືອຈັກແປັດ. ພຸ້ນຢູ່ທາງພຸ້ນ ໄປຫາລາກໝາກແຕງບໍ່ບັດນີ້? ແຄ່ນ້ຳມາບໍ່? ເຈົ້າຂອງມັນບໍ່ຢູ່ ລາກໝາກແຕງບັດນີ້. ພໍຊ່ຳບໍ່ນີ້? ບໍ່ພໍຊ່ຳ. ຕ້ອງໄດ້ເອົາແທ່ງລົງກ່ອນເດີ ແຕ່ເອີຍ ເອົາແທ່ງລົງປານກ່ອນ. ໄປໄວ້ຢູ່ເຮືອນພຸ້ນມັນຈັ່ງຖອຍງ່າຍ. ແຕ່ກ່ອນເອົາເຂົ້າມາຈັ່ງຖອຍເອົາງ່າຍ. ສະບາຍດີເດີ. ເອົາລົງນີ້ແລ້ວກໍເອົາລົງອອກເລີຍ. ເອົາໄວ້ບ່ອນເກົ່າ. ຍັງອີກ ແຫ່ນ້ອງບອຍໄດ້ມາ ເອົາລົງຊ່ອຍ. ຕົກລົງມາໃສ່ເພີ່ມນ້ຳອີກ ເພາະວ່າເຮົາເອົາມານອນອູ່ເນາະ. ອັນນີ້ຍາກເລີຍ. ພໍຝົນຈັກໂຕແລ້ວນ້ອງເອົາປ່ຽນນ້ຳມື້ນັ້ນນະ? 400. 400 ເອົາໃຫ້ວ່າ 300 ຈ້ະ. ນັ້ນແລ້ວ ບ່າວເອັນວ່າ FC ວ່ານ້ອງແຕນັບຜິດ ບໍ່ນາ ເຮົານັບສີ່ເທື່ອ. ຊັ້ນບໍ່? ສະຫຼຸບແລ້ວ 400 ບໍ່? 400 ຫາກຕາຍໄປເລີຍ ຍັງເຫຼືອປະມານ 300 ປາຍບາດ. 389 ໂຕ. ໄປ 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 ພຸ້ນແຫຼະ ຢູ່ຮົ່ມແລ້ວບາດນີ້. ນີ້ ມັນແດດແຮງ ເອົາແດດເດ້ພີ່ນ້ອງເອີຍເນາະ. ຫາລົງບໍ່? ເຮີ້ຍ ນ້ອງບອຍເດ້ ໄດ້ບໍ່ ໄດ້ບໍ່? ເອົາມາໄດ້ບໍ່? ມີຄົນໃສ່ເສື້ອໜັງເນາະ. ເອີ ຍັງວ່າຢູ່ ມີແຕ່ຄົນໃສ່ເສື້ອໜັງ. ມັນຮ້ອນເດ້ ໃສ່ເສື້ອໜັງ. ໂດຍ ໂດຍ ໂດຍ. ຄືພໍຈັ່ງສຽງດັງຫັ້ນນະເນາະ ລົດພະຍາບານເນາະ. ຂ້ອຍຈະເອົາລົດເຂົ້າມານີ້ຄືເກົ່າໄດ້ບັດ. ແມ່ນ ເອົາມາແລ້ວ ຮ້ອນໂພດເດ້ ມັນພໍໄດ້ນັ້ນເດ້. ເອີ ເອົາຊຸບໄປນີ້ເນາະ ມັນພໍໄດ້ໂຮມໄດ໋. ໂອ້ ກໍສຽງນະມາກ່ອນໝູ່ນະ. ຈັບໄວ້ ຂ້ອຍຂອບເດີ. ເຈົ້າ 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 ສຽງນີ້ມາກ່ອນໝູ່. ແດດແຮງໂພດ. ເຈົ້າ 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 ໄປ ໄປ ເສຍລົດເຂົ້າມາ ຈອດໄວ້ຄືເກົ່າ. ມັນມາກິນເລີຍລູກດຽວ. ເອີຍ ໄປກິນໂລດແຫຼະ ໄປກິນໂລດ. ເອົາບິກໍໄດ້ ຄາຄໍນັ້ນເດ້ ນ້ອງບອຍ. ບິໃຫ້ເພິ່ນຈັບເຈືອຈັ່ງໃດ ຄາຄໍຕາຍຄະດູເດ້. ເບິດແຫຼະ ເບິ່ງ ເບິ່ງແມ່ ມຶງກືນຢູ່ບໍ່? ເອີ ຢ່າໃຫ້ຕາຍເດ້ຫະ. ໄປອອກມາ ເອີ ໄປອອກມາ. ເອີຍ ນັບໄປຍັດລົງຄໍລາວເນາະ. ພີ່ນ້ອງເອີຍ ທາງບ່າວແຊນກຳລັງຊິເຂົ້າມາ. ອີກ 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 ພໍ ພໍ ອີກ ພໍແລ້ວ ພໍແລ້ວ ໝູ່ທ່ຽວແດ່ເນາະ ໜ້ອຍໜຶ່ງ. ໂທ້ ຮ້ອນໂພດ. ເອົາດີ. ໂອ້ ຕົກບໍ່ເທີນເນາະ ໃຫ້ມັນເຢັນນີ້. ເພື່ອໄຫຼຂະຍ່ອຍໄປເນາະ. ໃຫ້ວ່າ ມັນບັງ ຕໍ່ໄປມັນກໍຊິແດດອ້າວໄປພຸ້ນນີ້ ມັນກໍຊິບັງໜ້ອຍໜຶ່ງ. ເມືອໄດ້ເດ້ ເມືອໄດ້ເດ້. ໄປ ໃຫ້ມັນຄ່ຳໆກວ່ານີ້ຈັກໜ້ອຍກ່ອນ ຈັ່ງຊິໄປ. ໂອ້ ຮູ້ສຶກວ່າຊິວິນໆຫົວບາດນີ້ເນາະ ເມົາສີຂ້ອຍກໍໄດ້. ເມົາສີ. ຢ້ຽມ. ບໍ່ແມ່ນເມົາແດດບໍ່ ຄືເມົາສີເນາະ. ເມົາແດດ ເມົາແດດຫຼາຍກວ່າ ເນາະ ເບັດຄືຊິວິນໆແບບໜຶ່ງນະ. ຕົ້ມຜັກແຍງນີ້ນີ້. ຮະ ໂອ້ ຊິແກງໜໍ່ໄມ້ສູ່ກິນບໍ່ມື້ນີ້? ບໍ່ມີໜໍ່ໄມ້. ເອົາແລ້ວ ເດ້ ວ່າປູກໄວ້ແດ່. ນີ້ນະ ອອກໜໍ່ແລ້ວເດ້. ອອກໜໍ່ແລ້ວແມ່ນບໍ່? ອອກແໜງສັກປານິວກ້ອຍ. ມີໃຜແດ່ເຂົ້າມາຫາຈົ້າມື້ນີ້ນ້ອງແຕ່? ບໍ່ ລາວເຂົ້າມາ ລາວກໍບໍ່ໄດ້ເຂົ້າມາພີ້. ວ່າເມືອງ່າຍດອກ ໂອ້ ເຈົ້າວ່າພາຕອນນັ້ນໄປ ບໍ່ຈິດມາບໍ່ເຮັດເນາະ. ຕ້ອງຖ້າກ່ອນ ຕ້ອງໂທຖາມທາງບໍ່ຈິດເພິ່ນກ່ອນ ວ່າບໍ່ຈິດເພິ່ນເຂົ້າມາແລ້ວບໍ່? ດຳນາແລ້ວບໍ່ ບໍ່ຈິດເນາະ ແມ່ນມາເດ້. ໃສ່ດຳນາກັບເມຍ ຈັກໃຫ້ເມຍໄຖນາຢູ່. ໄດ້ຍິນວ່າມີວຽກກັບນ້ອງແຕຢູ່ວ່າຊັ້ນ ເພິ່ນນັ່ງອັດຄລິບມື້ເຊົ້າ ແຈ້ງຂ່າວດີຢູ່ຊັ້ນ. ບໍ່ຈິດມີຂ່າວດີບໍ່ມື້ນີ້ນະ? ຕາຢ້ານແທ້ເດ້. ຮະ ທຳໄມ ມີຂ່າວດີແຫຼະ ຄືວ່າມີເຮຍາວໂລດ ວ່າ ເຮຍາວໂລດວ່າ. ອໍ ໂຕ ຄືວ່າຄັກເນາະ. ບໍ່ ຄືແມ່ນວ່າມີວຽກກັບ ເຂົາວ່າຂ່າວຮ້າຍ ຂ່າວຮ້າຍ ສົມມຸດວ່າມີຂ່າວຮ້າຍກັບຂ່າວດີ ຊິຟັງໂຕໃດກ່ອນນ້ອງແຕ? ເອົາບໍ່? ຟັງຂ່າວຮ້າຍກ່ອນ. ຟັງຂ່າວຮ້າຍກ່ອນ ຕົບດ້ວຍຂ່າວດີນຳຫຼັງບໍ່? ຕ້ອງມີດອກຂ່າວຮ້າຍນະ. ຮະ? ຕ້ອງມີດອກຂ່າວຮ້າຍນະ ມີຂ່າວດີໂລດ. ບໍ່ຢາກມີເລີຍ. ບໍ່ຢາກເອົາ ບໍ່ຢາກໃຫ້ມີປານໃດເນາະ ເວົ້າຊື່ໆແຫຼະ ສົມມຸດຊື່ໆເນາະ ຂ້ອຍກໍໄດ້. ສົມມຸດກໍຄືຟັງຂ່າວຮ້າຍກ່ອນ. ເອົ້າ ເຮັດຫຍັງເລີຍເນາະ ທາງນັ້ນກໍຊ່າງເພິ່ນກໍເມືອກິນເຂົ້າ ພີ່ນ້ອງເອີຍ. ທາງເພື່ອນນ້ອງໂອເພິ່ນ ມາໜ້ອຍໄປກ່ອນ ຊ່ວງ ເອົາແຕກເດີ. ແຕກຕຶ້ມເລີຍ ລະວັງເດີ. ຢ້ານແຫຼະ ເອົາມາສາຍຢູ່ຊະ ເພາະມັນບໍ່ມີເດ້ ຈຳເປັນແລ້ວ. ໄຟຟ້າລັບເມື່ອຄືນນີ້ກໍສາກໄດ້ໜ້ອຍດຽວໜຶ່ງອະ ຈັກຊິ ມັນຍັງ ມັນແຫງະເບິດສອງຂ້າງ. ເອົາ ມັນເບັງເດ້. ຫັນອອກຊະ. ມັນເບັງ ເຕະໄວ້ຫັນອອກຊະວ່າຊັ້ນ. ມັນແຕກບໍ່ແຫຼະອັນນີ້ນະ. ໂຫ ຕອນແລງໄປໄດ້ຈຶ່ງໄດ້ແກງໜໍ່ໄມ້ກະ. ເອົາໜໍ່ໄມ້ໃຫ້ແກງ. ຊື້ໜໍ່ໄມ້ລ້ຽງນ້ອງ. ດຽວອອກໄປຂ້າງນອກພໍດີເດ້ເນາະ. ເອີຍ ແຖວນັ້ນເຂົາເຈົ້າກໍຂາຍຢູ່ດອກເນາະ. ຂ້າງທາງນີ້ເນາະ. ເຮົາຊິໄປ. ບໍ່ໄດ້ຮອດພຸ້ນ. ເອົ້າ ແມ່ນຈະບໍ່? ເອົ້າ ບໍ່ໄດ້ຮອດພຸ້ນບໍ່? ບໍ່ໄດ້ຮອດຕົວໜ້າທາງເຂົ້າອັນບ້ານນັ້ນບໍ່ຊະ? ທາງເຂົ້າບ້ານຄຳກົບນະ. ທາງເຂົ້າດົງງິ້ວນະ. ບໍ່ ບໍ່ໄດ້ຮອດພຸ້ນບໍ່? ຂ້ອຍຈະໄປຮອດພຸ້ນເດ້. ຄຳວ່າໄປກໍຜິດຊື່ໆເນາະ. ຕົວທາງເຂົ້ານີ້ຈ້ະ. ບໍ່ ຢູ່ທາງພີ້ເລີຍ. ເຈົ້າຮູ້ຈັກເພິ່ນຢູ່ບໍ່? ເຮືອນນ້ອງແກ້ວຫັ້ນເດ້ ແກ້ວ ແກ້ວຫັ້ນເດ້. ເຈົ້າເຄີຍເຂົ້າມາຢູ່ຕິ? ແກ້ວ ນ້ອງແກ້ວ ນ້ອງດອກແກ້ວ. ລືມແລ້ວ ມັນຫຼາຍ ມັນດົນ ຫຼາຍປີແລ້ວເນາະ. ເຫັນໄດ້ ຄືເຫັນທາງໃນຄລິບບ່າວແອນເພິ່ນວ່າຊິມາເຮັດເຮືອນຄົວໃຫ້ບໍ່? ຍັງຖ້າຊ່າງແກ້ວຢູ່. ອໍ ຄືເຫັນ ເອົາ ແຕ່ເຫັນທາງຊ່າງເພິ່ນມາ ໄດ້ມາເບິ່ງຊະ. ບໍ່ຈິດມາຈັ່ງໄປພ້ອມກັນເນາະ. ແມ່ນ ໄປພ້ອມບໍ່ຈິດກໍໄດ້. ເປັນຊ່າງທາງເຮືອນນ້ອງໂອເພິ່ນມາເບິ່ງຊະ. ຈັກຕິ ເພິ່ນບໍ່ໄດ້ເອົາຊ່າງນີ້ເຮັດບໍ່? ອ້າວ ເຈົ້າກໍບໍ່ຮູ້ບໍ່? ຮະ ເສຍຫຍ້າໄວ້ແລ້ວກໍຍັງບໍ່ໄດ້ປັດສາກ. ແມ່ນຍັງບໍ່ໄດ້ເຂົ້າມາມື້ນີ້. ລາວເຂົ້າມາເມື່ອວານນີ້ ລາວກໍມີຖ່າຍພຸ້ນ ລາວບໍ່ໄດ້ເຂົ້າມາພີ້. ນອກຈາກມີວຽກລາວຍັງເຂົ້າມາພີ້. ເພາະວ່າຊ່າງເພິ່ນກໍເມືອແລ້ວເດ້ພີ່ນ້ອງເອີຍເນາະ. ເຫຼືອອີກອັນບັນໄດນະ. ເພິ່ນຈອດລົດໄຖໄວ້ນີ້ນະ. ບໍ່ເຫິງເນາະ. ຄືມີກິນເຂົ້າ ມີກິນເຂົ້າ. ຄືຊິມານີ້ເດ້ ເອົາດິນເຂົ້າບັນໄດແລ້ວກໍຊິເທ ເທແລ້ວເຮັດບັນໄດວ່າຊັ້ນນະ. ອັນນີ້ໄປເລີຍ ໂຈ້ກ່ອນ. ບໍ່ມີແນວ. ຖ່າຍ ຖ້າບໍ່ຈິດບໍ່? ລົງຄລິບກ່ອນ. ພີ່ນ້ອງເອີຍ ເອົາດີເນາະ. ເຮັດໄດ້ນ້ອງບອຍ ໃຄແດ່ລະບໍ່ເມົາສີນະ? ຄືຕາເສີມເລີຍຢູ່ເນາະ. ທາຫົດຕົວເອງ. ອໍ ຢາກຍ່າງໄປຍ່າງມາຊື່ ວ່າສາລີກໍຍັງຊິຕຶ້ມເຮືອນເດ້ ບິນໆຢູ່ນີ້. ວງເພິ່ນທາເຮືອນແມ່ເຖົ້າແກ້ວນະ ມັນມີກິ່ນນ້ຳມັນແດງຫັ້ນນະ ນ້ຳມັນລົດຈັກນະ ເພິ່ນໃສ່ນ້ຳມັນລົດຈັກ ແຮງຂິວຫັ້ນນະ. ເອີ້ນສີຫຍັງເກາະ ບ່າວແຊນ? ສີຫຍັງຄືທາແລ້ວມີໃສ່ນັ້ນນະ? ມັນໄດ້ກ່ອງມັນຢູ່. ຖ້າວ່າປູກຜັກນີ້ຄັກເດ້ເນາະ. ລາວຊິເປັນ ມີແຜນການປູກຜັກບໍ່ຈັກໝ່ອງນີ້ເນາະ ນ້ອງເອີຍເນາະ. ມັນເປັນແລ້ວ ລາວຍັງວ່າລາວປູກຜັກປູກຫຍັງເດ້ພີ່ນ້ອງ ເດີນແມ່ຕູ້ແກ້ວພີ່ນ້ອງເອີຍ. ເຮົາບອກໃຫ້ບ່າວແຊນຖອດເສື້ອໂທລະສັບ ຖອດເສື້ອໂທລະສັບ ຕາຢ້ານ ໂທລະສັບກໍຮ້ອນ ລຸ້ນ ຕ້ອງໃສ່ ຕ້ອງໃສ່ນ້ຳກ້ອນໄດ້ເນາະ. ມີນ້ຳກ້ອນໃສ່ ເປັນບໍ່ ບໍ່ ບໍ່. ໄປພີ່ນ້ອງເອີຍ ກະຄືຊິປະມານນີ້ແຫຼະເນາະ ບໍ່ມີຫຍັງເວົ້າຫຍັງວ່າ ຂ້ອຍກໍໄດ້ ດຽວໂຈະຊະກ່ອນພີ່ນ້ອງເນາະ. ຕິດຕາມຄລິບຕໍ່ໄປເດີພີ່ນ້ອງເດີເນາະ ພີ່ນ້ອງເອີຍເນາະ. ສຳລັບຄລິບນີ້ລຳລາໄປກ່ອນ ຝາກກົດໄລກົດແຊ ກົດໝາກກະດົງໃຫ້ເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.